ສະບາຍດີພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າຂອງເຮົາທັງຫຼາຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການເຂົ້າເຝົ້າດ່ຽວທຸກໆວັນໃນຕອນເຊົ້າຂອງຄຣິສຕະຈັກໄຊຊະນະຂອງພວກເຮົາ. ຊຶ່ງລາຍການນີ້ຈະເຮັດໃຫ້ຄວາມເຊື່ອ ແລະ ຊີວິດໃນພະເຢຊູຄຣິດຂອງພວກເຮົາທຸກຄົນເຕີບໂຕໃຫ້ຫຼາຍຂຶ້ນ. ສະນັ້ນ ມື້ນີ້ຂ້າພະເຈົ້າເອງຢາກຈະມາແບ່ງປັນໃນຖ້ອຍຄຳຂອງພະເຈົ້າໃຫ້ກັບພີ່ນ້ອງຟັງ. ໃນພະຄຳຂອງພະເຈົ້າໃນມື້ນີ້ຈະຢູ່ໃນປະຖົມມະການບົດທີ 22 ຂໍ້ທີ 1 ຫາຂໍ້ທີ 18. ແຕ່ຂ້າພະເຈົ້າຈະຂໍອະນຸຍາດອ່ານຢູ່ໃນຂໍ້ທີ 1 ຫາຂໍ້ທີ 14. ຖ້າພີ່ນ້ອງຄົນໃດມີພະຄຳພີ ຂໍເຊີນທີ່ຈະເປີດໄປ ແລະ ອ່ານໄປພ້ອມກັນເນາະ. ພະຄຳຂອງພະເຈົ້າໄດ້ຊົງກ່າວດັ່ງນີ້ວ່າ, ຕໍ່ມາພະເຈົ້າໄດ້ລອງໃຈອາບຣາຮາມ, ພະອົງເອີ້ນເພິ່ນວ່າ, ອາບຣາຮາມເອີຍ! ແລະ ອາບຣາຮາມກໍຕອບວ່າ, ໂດຍ, ຂ້ານ້ອຍກຳລັງຟັງຢູ່. ພະເຈົ້າສັ່ງວ່າ, ເອົາອີຊາກລູກຊາຍຂອງເຈົ້າ, ຄືລູກຊາຍຄົນດຽວທີ່ເຈົ້າຮັກຫຼາຍນັ້ນ, ໄປທີ່ແຄວ້ນໂມຣິຢາ. ໃຫ້ເຈົ້າເຜົາລາວຖວາຍເປັນເຄື່ອງບູຊາແກ່ເຮົາຢູ່ເທິງພູເຂົາແຫ່ງໜຶ່ງ, ຊຶ່ງເຮົາຈະບອກເຈົ້າທີ່ນັ້ນ. ຂໍ້ທີ 3 ອາບຣາຮາມຈຶ່ງລຸກຂຶ້ນແຕ່ເຊົ້າມືດ, ຈັດຕຽມເອົາຟືນເພື່ອເຜົາເຄື່ອງບູຊາ, ເອົາເຄື່ອງຂອງບັນທຸກໃສ່ເທິງຫຼັງລໍ້ ແລະ ເອົາອີຊາກກັບຄົນຮັບໃຊ້ສອງຄົນໄປນຳຕົນ. ພວກເຂົາອອກເດີນທາງມຸ່ງໜ້າໄປສູ່ບ່ອນທີ່ພະເຈົ້າໄດ້ບອກ. ຂໍ້ທີ 4 ເມື່ອເດີນທາງມາໄດ້ 3 ວັນແລ້ວ, ອາບຣາຮາມກໍຫຼຽວເຫັນບ່ອນນັ້ນແຕ່ໄກ, ແລ້ວເພິ່ນກໍກ່າວແກ່ຄົນຮັບໃຊ້ວ່າ, ພວກເຈົ້າກັບລໍ້ຈົ່ງຖ້າຂ້ອຍຢູ່ທີ່ນີ້, ຂ້ອຍກັບລູກຈະຂຶ້ນໄປນະມັດສະການພະເຈົ້າຢູ່ເທິງພຸ້ນ ແລະ ຈະກັບມາຫາພວກເຈົ້າ. ອາບຣາຮາມເອົາຟືນສຳລັບເຜົາເຄື່ອງບູຊາໃຫ້ອີຊາກແບກຂຶ້ນໄປ, ສ່ວນເພິ່ນເອງຖືມີດກັບຖ່ານໄຟທີ່ກຳລັງລຸກຢູ່. ເມື່ອເດີນທາງໄປນັ້ນ, ອີຊາກເວົ້າກັບອາບຣາຮາມວ່າ, ພໍ່ເອີຍ! ພໍ່ຈຶ່ງຕອບວ່າ, ແມ່ນຫຍັງລູກ? ອີຊາກຖາມວ່າ, ຟືນກັບໄຟກໍມີແລ້ວ, ແຕ່ລູກແກະທີ່ຈະເຜົາບູຊານັ້ນຢູ່ໃສ? ຂໍ້ທີ 8 ອາບຣາຮາມຕອບວ່າ, ພະເຈົ້າຈະຈັດຫາໃຫ້ເອງ. ແລ້ວສອງພໍ່ລູກກໍຍ່າງຕໍ່ໄປ. ເມື່ອເດີນທາງມາຮອດບ່ອນນັ້ນທີ່ພະເຈົ້າໄດ້ບອກໄວ້ແລ້ວ, ອາບຣາຮາມໄດ້ສ້າງແທ່ນບູຊາຂຶ້ນ ແລະ ຈັດເອົາຟືນວາງໄວ້ເທິງແທ່ນນັ້ນ. ເພິ່ນມັດລູກຊາຍຂອງຕົນໄວ້ທີ່ກອງຟືນເທິງແທ່ນບູຊາ. ຂໍ້ທີ 10 ແລ້ວເພິ່ນກໍຈັບເອົາມີດຕຽມຈະລົງມືຂ້າ. ໃນທັນໃດນັ້ນ, ເທວະດາຂອງພະເຈົ້າຢາເວໄດ້ເອີ້ນມາແຕ່ສະຫວັນ, ອາບຣາຮາມ, ອາບຣາຮາມເອີຍ! ເພິ່ນຈຶ່ງຕອບວ່າ, ໂດຍ, ຂ້ານ້ອຍກຳລັງຟັງຢູ່. ແລ້ວພະອົງໄດ້ກ່າວວ່າ, ຢ່າທຳຮ້າຍ ຫຼື ເຮັດຫຍັງແກ່ເດັກຊາຍນີ້ເລີຍ. ບັດນີ້ເຮົາຮູ້ແລ້ວວ່າເຈົ້າເຊື່ອຟັງ ແລະ ຢຳເກງພະເຈົ້າຢູ່ສະເໝີ, ດ້ວຍວ່າເຈົ້າບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າໄວ້ຈາກພະອົງ. ຂໍ້ທີ 13 ອາບຣາຮາມແນມໄປຮອບໆຕົວ ແລະ ເຫັນແກະເຖິກໂຕໜຶ່ງ, ຊຶ່ງເຂົາຂອງມັນຄາພຸ່ມໄມ້ຢູ່, ເພິ່ນຈຶ່ງໄປອຸ້ມເອົາມັນມາຂ້າຖວາຍແທນລູກຊາຍຂອງຕົນ. ອາບຣາຮາມໃສ່ຊື່ບ່ອນນັ້ນວ່າ ພະເຈົ້າຢາເວຈະຕຽມໃຫ້, ແລະ ຈົນເຖິງທຸກວັນນີ້ ຊາວເມືອງກໍຍັງເວົ້າຕໍ່ໆກັນມາວ່າ, ເທິງພູເຂົາຂອງພະເຈົ້າຢາເວຜູ້ຈັດຫາໃຫ້. ເອແມນ. ນີ້ຄືຖ້ອຍຄຳຂອງພະເຈົ້າ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາຮອດໃນຊີວິດຂອງພວກລູກດ້ວຍ. ໃນມື້ນີ້ຂໍພະເຈົ້າທີ່ຈະເປີດຈິດໃຈຂອງພວກລູກທີ່ຈະຟັງ ວ່າພວກລູກຈະເປັນຜູ້ທີ່ເຊື່ອຟັງ ແລະ ເຮັດຕາມນ້ຳພະໄທຂອງພະເຈົ້າ. ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ຂ້າພະເຈົ້າຢາກຈະເວົ້າໃນຫົວຂໍ້ທີ່ວ່າ ພະເຈົ້າສັ່ງອາບຣາຮາມໃຫ້ເອົາອີຊາກໄປຖວາຍ. ພີ່ນ້ອງ, ຂ້າພະເຈົ້າມີຄຳຖາມທີ່ຢາກຈະຖາມພີ່ນ້ອງວ່າ, ພີ່ນ້ອງເຄີຍຖືກການທົດລອງ ຫຼື ຖືກການທົດສອບບໍ່ໃນຊີວິດຂອງພີ່ນ້ອງ? ຫຼື ຊີວິດຂອງເຮົາເຄີຍຖືກທົດສອບໃນເລື່ອງໃດແດ່? ອາດຈະມີຫຼາຍຢ່າງທີ່ເຮົາຖືກທົດສອບ, ແມ່ນບໍ່ພີ່ນ້ອງ? ບໍ່ວ່າຈະເປັນການຮຽນ, ຄວາມສຳພັນ, ຄອບຄົວ ຫຼື ທຸລະກິດ, ບັນຫາທີ່ເຂົ້າມາໃນຊີວິດຂອງພວກເຮົາ. ພີ່ນ້ອງຮູ້ບໍ່ວ່າການທົດສອບ ຫຼື ການທົດລອງມີປະໂຫຍດ ເພາະວ່າມັນຈະເຮັດໃຫ້ເຮົາຮູ້ຈັກກັບເຮົາຫຼາຍຂຶ້ນ. ບາງຄັ້ງການທົດສອບທີ່ເຂົ້າມາ ມັນມີການພິສູດວ່າຄວາມເຊື່ອຂອງເຮົາຈະຕ້ອງເຂັ້ມແຂງໃນອົງພະຜູ້ເປັນເຈົ້າ ແລະ ເຮັດໃຫ້ເຮົາເຕີບໂຕຫຼາຍຂຶ້ນ. ນີ້ຄືການທົດສອບ ພີ່ນ້ອງ. ຊັ້ນຄືຢູ່ໃນພະຄຳຂອງພະເຈົ້າ ປະຖົມມະການບົດທີ 22 ທີ່ເຮົາໄດ້ອ່ານນັ້ນ, ພະເຈົ້າໄດ້ທົດສອບອາບຣາຮາມ. ພະເຈົ້າໄດ້ທົດລອງຊີວິດຂອງອາບຣາຮາມ. ອາບຣາຮາມແມ່ນໃຜ? ອາບຣາຮາມເປັນຄົນໜຶ່ງທີ່ຖືກເອີ້ນຈາກພະເຈົ້າ ໃນຊ່ວງເວລາທີ່ລາວອາຍຸໄດ້ 75 ປີ ແລ້ວພະເຈົ້າກໍໄດ້ສັນຍາລາວວ່າຈະໃຫ້ລູກຊາຍຂອງລາວ. ແຕ່ເວລາຜ່ານໄປຈົນລາວອາຍຸໄດ້ 90 ປີ ລາວກໍຍັງບໍ່ມີລູກຊາຍ ພີ່ນ້ອງ. ອາບຣາຮາມກໍບອກວ່າ ມັນເປັນໄປບໍ່ໄດ້ດອກ ແລະ ພັນລະຍາຂອງລາວກໍເຖົ້າແລ້ວ ແລ້ວປະຈຳເດືອນກໍບໍ່ໄດ້ມາອີກ ແລະ ພວກເຂົາທັງສອງຄົນກໍໝົດຫວັງໃນສິ່ງເຫຼົ່ານີ້ ບໍ່ມີຄວາມຫວັງວ່າຈະໄດ້ລູກອີກແລ້ວ. ແຕ່ພີ່ນ້ອງຮູ້ບໍ່ວ່າ ພະເຈົ້າ ໃນທີ່ສຸດພະເຈົ້າຜູ້ທີ່ສັນຍາ ພະອົງກໍໄດ້ເຮັດຕາມທີ່ພະອົງສັນຍາ. ສຸດທ້າຍ ອາບຣາຮາມກໍມີລູກ ແລະ ລູກນັ້ນມີຊື່ວ່າອີສາກ ເປັນລູກທີ່ອາບຣາຮາມກັບຊາຣາຮັກຫຼາຍ ພີ່ນ້ອງ. ເປັນລູກທີ່ລ້ຽງດູເບິ່ງແຍງດ້ວຍຄວາມທະນຸຖະໜອມ ແລະ ດ້ວຍຄວາມຮັກ ແລະ ເປັນລູກຊາຍດຽວທີ່ພະເຈົ້າໄດ້ມອບໃຫ້ກັບລາວ. ຈົນກະທັ່ງມື້ໜຶ່ງ ພີ່ນ້ອງ, ພະເຈົ້າໄດ້ເອີ້ນອາບຣາຮາມ ແລະ ທົດລອງ ຫຼື ທົດສອບຊີວິດຂອງລາວ. ພະເຈົ້າໄດ້ບອກລາວວ່າ ເຈົ້າໃຫ້ເອົາລູກຊາຍຂອງເຈົ້າໄປຖວາຍໃຫ້. ແລ້ວລາວກໍເຮັດຕາມສັນຍາທີ່ພະເຈົ້າໄດ້ບອກ. ພີ່ນ້ອງ, ໃນເມື່ອອາບຣາຮາມໄດ້ຍິນເຊັ່ນນັ້ນແລ້ວ, ພີ່ນ້ອງຮູ້ບໍ່? ຫົວໃຈຂອງລາວກໍອາດຈະແຕກສະຫຼາຍ ຫຼື ລາວອາດຈະມີຄຳຖາມວ່າ ເປັນຫຍັງພະເຈົ້າຄືວ່າໃຫ້ລູກເອົາລູກຊາຍຄົນດຽວໄປຖວາຍ? ອາດຈະມີຫຼາຍຢ່າງທີ່ເຂົ້າມາໃນຊີວິດຂອງລາວໃນຄຳຖາມ ລາວກັບເມຍຂອງລາວ. ພີ່ນ້ອງ, ບາງຄັ້ງໃນຊີວິດຂອງເຮົາ ພະເຈົ້າທົດສອບເຮົາກໍບໍ່ເຂົ້າໃຈ, ແຕ່ໃນການທົດສອບຂອງພະເຈົ້າມີຈຸດເປົ້າໝາຍ ແລະ ມີພະປະສົງຂອງພະເຈົ້າທີ່ເຮັດໃຫ້ເຮົາເຂັ້ມແຂງ. ພີ່ນ້ອງ, ໃນຊ່ວງນີ້ ກັບໄປໃນສະຕໍຣີຂອງເຮົາ, ໃນຊ່ວງນີ້ອີສາກຢູ່ໃນຊ່ວງທີ່ເປັນໄວລຸ້ນ. ແຕ່ຖ້າວ່າເບິ່ງອີກມຸມແງ່ໜຶ່ງ, ພະເຈົ້າບໍ່ຕ້ອງການມະນຸດເປັນເຄື່ອງຖວາຍບູຊາ, ໃຫ້ບູຊາໃຫ້ກັບພະເຈົ້າ. ພະເຈົ້າແຄ່ຢາກຈະເຫັນວ່າອາບຣາຮາມເຊື່ອຟັງ ແລະ ຊື່ສັດກັບພະເຈົ້າຫຼາຍສ່ຳໃດ. ພີ່ນ້ອງ, ໃນຊີວິດຂອງເຮົາ, ເຮົາຈະເຫັນວ່າອາບຣາຮາມລາວຊື່ສັດ ແລະ ເຊື່ອຟັງພະເຈົ້າ. ພະເຈົ້າເອີ້ນລາວໃຫ້ຖວາຍອີສາກ, ລາວກໍເຮັດຕາມນັ້ນ. ພີ່ນ້ອງ, ມື້ນີ້ມີສິ່ງໃດແດ່ທີ່ພະເຈົ້າໄດ້ເອີ້ນພີ່ນ້ອງມາ ແລະ ພີ່ນ້ອງຈະຊື່ສັດ ແລະ ເຊື່ອຟັງໃນອົງພະຜູ້ເປັນເຈົ້າ? ພະເຈົ້າຕ້ອງການແຄ່ຫົວໃຈ ແລະ ເຊື່ອຟັງພະອົງ. ພະເຈົ້າທີ່ເຮົາເຊື່ອນີ້ ພີ່ນ້ອງ, ພະອົງຮູ້ສິ່ງທີ່ດີໃຫ້ກັບພວກເຮົາ. ສິ່ງໃດທີ່ດີທີ່ສຸດ ແລະ ສິ່ງໃດທີ່ພະອົງທີ່ຈະຈັດຕຽມໃຫ້ເຮົາ. ມື້ນີ້ຖ້າມີສິ່ງໃດທີ່ພີ່ນ້ອງກຳລັງອະທິຖານຢູ່ ແລະ ກຳລັງເຊື່ອພະເຈົ້າວ່າພະອົງຈະຕອບ, ພະເຈົ້າເປັນພະເຈົ້າທີ່ຈັດຕຽມໃຫ້ທຸກສິ່ງທຸກຢ່າງທີ່ເຮົາຕ້ອງການໃນຊີວິດຂອງເຮົາ, ຂໍພຽງແຕ່ເຮົາເຊື່ອ ແລະ ໄວ້ວາງໃຈໃນພະອົງເໝືອນກັບອາບຣາຮາມ. ພະເຈົ້າມີສິ່ງທີ່ດີທີ່ສຸດທີ່ຈັດຕຽມໃຫ້ກັບເຈົ້າ ແລະ ຂ້ອຍໃນມື້ນີ້. ພີ່ນ້ອງ, ຂໍໃຫ້ເຮົາທີ່ຈະເຊື່ອຟັງ, ມີຄວາມເຊື່ອ, ເຊື່ອຟັງເໝືອນກັບອາບຣາຮາມ. ເອເມນ. ແລ້ວສິ່ງທີ່ດີທີ່ມາຈາກພະເຈົ້າ, ພະອົງຈະເປັນຜູ້ທີ່ຈັດຕຽມໃນຊີວິດຂອງພວກເຮົາ. ຂໍພະເຈົ້າອວຍພອນພີ່ນ້ອງໃນການທີ່ຈະຟັງພະຄຳຂອງພະເຈົ້າ. ພະເຈົ້າ, ພວກລູກຂອບຄຸນພະອົງສຳລັບຫົວໃຈອາບຣາຮາມທີ່ເຊື່ອຟັງພະອົງ ແລະ ພວກລູກກໍຢາກທີ່ຈະເຊື່ອຟັງພະເຈົ້າຄືກັນດ້ວຍພະເຈົ້າ. ຂອບຄຸນພະອົງພະເຈົ້າສຳລັບວັນນີ້. ຂໍໃຫ້ຊີວິດຂອງຜູ້ລູກຜ່ານພົ້ນໄປໃນສິ່ງທີ່ຖືກການທົດລອງ ຫຼື ທົດສອບໃນຊີວິດຂອງຜູ້ລູກ. ຜູ້ລູກຈະຍຶດໝັ້ນ, ຈະເຂັ້ມແຂງ, ເພາະຜູ້ລູກມີພະເຈົ້າທີ່ຢູ່ຄຽງຂ້າງຜູ້ລູກ. ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. Amen and amen. ຂໍພະເຈົ້າອວຍພອນພີ່ນ້ອງທຸກຄົນດ້ວຍໃນການຟັງພະຄຳຂອງພະເຈົ້າ. Amen.